ຄລິບນີ້ເຮົາຈະມາເບິ່ງວິທີການຕັ້ງຄ່າໃຫ້ຄອມພິວເຕີປິດເອງເນາະ, ກໍຄືເຮົາເຂົ້າວຽກປະມານ 8 ໂມງເນາະ, ແລ້ວຕອນຫຼັງທີ່ວ່າເຮົາອອກໄປກິນເຂົ້າເນາະ, ບາງທີເຮົາກໍລືມປິດຄອມບໍ ຫຼືວ່າເຮົາລືມຫຍັງຕ່າງໆ, ເຮົາສາມາດຕັ້ງຄ່າໄວ້ໃນຊ່ວງເຊົ້າເນາະ, ປະມານ 3 ຊົ່ວໂມງ 3 ຊົ່ວໂມງເຄິ່ງກໍໄດ້ເນາະ, ແລ້ວກັບມາກະຄອມປິດເນາະ, ແລ້ວເຮົາກໍມາເປີດໃໝ່, ແລ້ວຈະເຮັດໃຫ້ຄອມເຮົາຫັ້ນກະໃຊ້ສະດວກດີຂຶ້ນເນາະ. ດຽວເຮົາມາເບິ່ງວິທີຕັ້ງຄ່ານຳກັນເລີຍວ່າເຮັດແນວໃດ. ກ່ອນອື່ນເບິດເຂົ້າມາທີ່ຄອມພິວເຕີຂອງເຮົາເນາະ, ແລ້ວກົດປຸ່ມຢູ່ຄີບອດເນາະ ດ້ວຍ Windows ແລ້ວກະຕົວ R ປຶບ. ຫຼັງຈາກນັ້ນຈະມີຄຳສັ່ງຂຶ້ນມາເນາະ, ຄຳສັ່ງຂຶ້ນມາໂຕທີ່ Run ເນາະ. ຫຼັງຈາກນັ້ນເນາະ ໃຫ້ເຮົາຕັ້ງເວລາເນາະ, ຕັ້ງເວລາ ກະຄືພິມໃສ່ເນາະວ່າ shutdown shutdown ເນາະ ປຶບ. ຈາກນັ້ນຢ່າວ່າງບາດໜຶ່ງເນາະ, ລົບເນາະ S ຢ່າວ່າງ ລົບ T ຢ່າວ່າງ. ຈາກນັ້ນໃສ່ເວລາເນາະ, ເວລາ 3600 ວິນາທີນີ້ເນາະ, 3600 ວິນາທີ ແມ່ນຊົ່ວໂມງໜຶ່ງ. ແຕ່ວ່າເຮົາເຂົ້າວຽກເນາະ ກໍປະມານມື້ລະ 3 ຊົ່ວໂມງຫາ 3 ຊົ່ວໂມງເຄິ່ງເນາະ, ເຮົາອາດຈະຄູນສາມເຂົ້າໄປເນາະ, ມັນຖືກ 10,800 ວິນາທີເນາະ, 10,800 ວິນາທີ. ແລ້ວມັນກໍຈະຕົກຢູ່ປະມານ 3 ຊົ່ວໂມງເນາະ, ແລ້ວຄອມເຮົາຈະປິດເອງ ຫຼັງຈາກທີ່ເຮົາໄປກິນເຂົ້າກິນຫຍັງມາເນາະ, ແລ້ວເຮົາກໍມາເປີດໃໝ່, ຄອມເຮົາກໍຈະໄວຂຶ້ນ ສະດວກຂຶ້ນ. ຈາກນັ້ນເຮົາກໍກົດໂອເຄ ປຶບ ລຽບຮ້ອຍ. ແລ້ວກໍຈະຕັ້ງ ເປັນການຕັ້ງເວລາປິດ. ການເຮັດແບບນີ້ກໍເພື່ອວ່າໃຫ້ ໜຶ່ງມາກໍປະຢັດພະລັງງານ ປະຢັດໄຟຟ້າ, ສອງມາກໍເຮັດໃຫ້ຄອມເຮົາຫັ້ນບໍ່ຊ້າບໍ່ອືດເນາະ, ເພາະວ່າມັນເປີດມັນປິດຂຶ້ນມາໃໝ່ເນາະ, ມັນຈະເຮັດໃຫ້ມັນໄວຂຶ້ນເນາະ, ຄ້າຍໆກັບວ່າມີການຣີເຟຣຊ ມີການຕັ້ງໃໝ່. ແຕ່ຖ້າວ່າຕັ້ງແລ້ວ ບັດນີ້ເຮົາຢາກປ່ຽນເດ້ເນາະ, ຊິປ່ຽນຈັ່ງໃດ? ດຽວມາເບິ່ງວິທີປ່ຽນນຳກັນເລີຍ. ເກົ່າເນາະ, ເຂົ້າຄືເກົ່າ, ເຂົ້າມາທີ່ຄອມພິວເຕີຂອງເຮົາເນາະ, ແລ້ວກົດ Windows ນີ້ເນາະ, ປຸ່ມ Windows ແລ້ວກໍຕົວ R. ຈາກນັ້ນເນາະ ຢູ່ໃນຄຳສັ່ງນີ້ເນາະ ເຮົາກໍສາມາດທີ່ຈະພິມເນາະ, ພິມຄືເກົ່າຫັ້ນແຫຼະ, ແຕ່ວ່າປ່ຽນໄປໃສ່ຈາກລົບ S ເນາະ ໄປເປັນໂຕ A ປຶບ, ມັນກໍຈະ cancel ເນາະ ຫຼືວ່າຍົກເລີກການເປີດປິດອັດຕະໂນມັດໂດຍການຕັ້ງເວລາ. ກົດໂອເຄປຶບ, ລະບົບມັນກໍຈະບໍ່ປິດເນາະ, ເຮົາຕ້ອງໄດ້ເປີດປິດເອງໂຕນີ້. ຖ້າຄລິບນີ້ມີປະໂຫຍດກໍຝາກກົດໄລ ກົດແຊ ກົດເຊບຄລິບນີ້ໜ້ອຍ, ຄອມເມັນມາຂອບໃຈເນາະ, ກໍເພື່ອວ່າເຮົາຈະໄດ້ຮູ້ວິທີນຳໃຊ້ເທັກນິກຕ່າງໆ ກ່ຽວກັບການນຳໃຊ້ຄອມພິວເຕີ ແລະ ໂທລະສັບອີກຫຼາຍໆຢ່າງເນາະ. ສຳລັບຄລິບນີ້ຂໍຂອບໃຈ.